ໃນໄລຍະຜ່ານມາ, ວຽກງານການຄົ້ນຄວ້າຂໍ້ມູນຂ່າວສານຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນກະແຈກກະຈາຍ, ບໍ່ເປັນລະບົບ, ເຊິ່ງເປັນສາເຫດເຮັດໃຫ້ການກະຈາຍຂອງຂໍ້ມູນຂ່າວສານລົງສູ່ທ້ອງຖິ່ນແມ່ນບໍ່ທົ່ວເຖິງ, ເຮັດໃຫ້ຊາວກະສິກອນບໍ່ຮັບຮູ້ກ່ຽວກັບເຕັກນິກຕ່າງໆໃນການຜະລິດ. ດັ່ງນັ້ນ, ທາງກະຊວງກະສິກຳ ແລະ ປ່າໄມ້ ຈຶ່ງໄດ້ປັບປ່ຽນບົດບາດ ແລະ ໜ້າທີ່ຮັບຜິດຊອບຂອງບັນດາກົມກອງຄືນໃໝ່, ໂດຍແນໃສ່ສະໜັບສະໜູນວຽກງານພາກສະໜາມໃນລະດັບແຂວງ, ເມືອງ, ກຸ່ມບ້ານ, ມອບໃຫ້ທາງກອງສົ່ງເສີມກະສິກຳ ແລະ ປ່າໄມ້ ແລະ ສະຖາບັນຄົ້ນຄວ້າກະສິກຳ ແລະ ປ່າໄມ້, ໂດຍແນໃສ່ການຮ່ວມມືຈາກຂັ້ນແຂວງ, ເມືອງ ເປັນຜູ້ຮັບຜິດຊອບຫຼັກ. ພວກເຮົາຈັດກອງປະຊຸມຄັ້ງນີ້ກໍແມ່ນວ່າເພື່ອສອງຈຸດປະສົງໃຫຍ່. ອັນທີໜຶ່ງລະແມ່ນວ່າເພື່ອປຶກສາຫາລືເນາະ ການຈັດວາງຕາໜ່າງລະບົບຂໍ້ມູນຂ່າວສານດ້ານກະສິກຳ ແລະ ປ່າໄມ້ ຂັ້ນທ້ອງຖິ່ນ ເປັນຕົ້ນແມ່ນລະດັບຂັ້ນແຂວງ, ຂັ້ນເມືອງ ແລະ ກຸ່ມບ້ານ ເພື່ອແນໃສ່ວ່າເຮັດໃຫ້ຊາວກະສິກອນ ແລະ ພະນັກງານສົ່ງເສີມຂອງເຮົາໄດ້ເຂົ້າເຖິງຂໍ້ມູນຂ່າວສານດ້ານກະສິກຳປ່າໄມ້ນີ້ຢ່າງເໝາະສົມ. ທີສອງລະແມ່ນວ່າເພື່ອເຜີຍແຜ່ເນາະ ການນຳໃຊ້ປຶ້ມບົດຮຽນດ້ານການພັດທະນາກະສິກຳເຂດພູດອຍ ແລະ ຖອດຖອນບົດຮຽນການຄຸ້ມຄອງເນາະ ຖົງປັນຍາດ້ານກະສິກຳປ່າໄມ້ຂອງພວກເຮົາ. ກອງປະຊຸມການພັດທະນາຕາໜ່າງຂໍ້ມູນຂ່າວສານກະສິກຳ ແລະ ປ່າໄມ້ໃນຂັ້ນແຂວງ, ເມືອງ, ການກະຈາຍປຶ້ມບົດຮຽນ, ການປັບປຸງຊີວິດການເປັນຢູ່ຂອງຊາວຊົນນະບົດເຂດພູດອຍ ແລະ ຖົງປັນຍາກະສິກຳ ໄດ້ຖືກໄຂຂຶ້ນຢ່າງເປັນທາງການໃນເດືອນມິຖຸນາທີ່ແຂວງອຸດົມໄຊ, ໂດຍມີຜູ້ແທນທີ່ມາຈາກສີ່ແຂວງພາກເໜືອຄື ແຂວງອຸດົມໄຊ, ຜົ້ງສາລີ, ຫຼວງນ້ຳທາ ແລະ ບໍ່ແກ້ວ ເຂົ້າຮ່ວມຈຳນວນ 70 ກວ່າຄົນ. ເວົ້າເລື່ອງວຽກງານການຄຸ້ມຄອງ ແລະ ບໍລິການຂໍ້ມູນຂ່າວສານກະສິກຳປ່າໄມ້ນີ້ ໃນໄລຍະຜ່ານມາ ໄທເຮົາກໍມີບັນຫາເນາະ ໃນການທີ່ຈະສະໜອງຕອບເລື່ອງຂໍ້ມູນຂ່າວສານນີ້ ລົງສູ່ພາກສ່ວນຕ່າງໆ ນັບຕັ້ງແຕ່ຜູ້ຜະລິດພຸ້ນແຫຼະ ກໍແມ່ນຊາວກະສິກອນເນາະ ຫຼືວ່າຜູ້ທີ່ທຳທຸລະກິດ ເຊັ່ນວ່າເລື່ອງພາກສ່ວນຂອງເອກະຊົນ ພາກສ່ວນປຸງແຕ່ງ ແລະ ພາກສ່ວນສົ່ງອອກຕ່າງໆ ໄທເຮົາກໍມີບັນຫາໃນການທີ່ຈະສະໜອງຂໍ້ມູນໃຫ້ແກ່ເຂົາເຈົ້າເນາະ. ຈັ່ງຊັ້ນແຫຼະ ເພື່ອເຮັດໃຫ້ວຽກໂຕນີ້ນີ້ມັນລົງລຽນເນາະ ແລະ ກໍດີຂຶ້ນ ສະໜອງຕອບໄດ້ຕໍ່ຄວາມຕ້ອງການຂອງພາກສ່ວນຕ່າງໆທີ່ຫຼາກຫຼາຍຫັ້ນແຫຼະ ໄທເຮົາຈຶ່ງໄດ້ຈັດໃຫ້ມີໜ່ວຍງານສະເພາະກິດອັນໜຶ່ງຂຶ້ນ ເພື່ອປັບປຸງດ້ານດັ່ງກ່າວນີ້ ເຮັດຈັ່ງໃດໃຫ້ພາກສ່ວນຕ່າງໆຫັ້ນໄດ້ມີຄວາມສາມາດເຂົ້າເຖິງຂໍ້ມູນຂ່າວສານທີ່ມີຢູ່ໃນປະເທດເຮົານີ້ ຊຶ່ງວ່າພາກສ່ວນຕ່າງໆຜະລິດຫັ້ນໄດ້ດີຂຶ້ນ ເພື່ອໄດ້ນຳເອົາໄປໃຊ້ເຂົ້າຢູ່ໃນການຜະລິດ ຫຼືວ່າທຸລະກິດຂອງເຂົາເຈົ້າເອງເນາະ. ຈັ່ງຊັ້ນແລ້ວ ກອງປະຊຸມໂຕນີ້ນີ້ ກໍແມ່ນເພື່ອຮັບໃຊ້ໜຶ່ງໃນຈຸດປະສົງລວມຂອງທີ່ໄດ້ກ່າວມາຫັ້ນເນາະ. ແຕ່ວ່າຢູ່ໃນກອງປະຊຸມຄັ້ງນີ້ຈະເນັ້ນໃສ່ເລື່ອງການປັບປຸງເລື່ອງຄວາມສາມາດເຂົ້າເຖິງຂໍ້ມູນຂ່າວສານກະສິກຳປ່າໄມ້ຂອງຊາວກະສິກອນ ແລະ ນັກສົ່ງເສີມທີ່ເຮັດວຽກຢູ່ໃນສະໜາມ ຫຼືວ່າຂັ້ນເມືອງ ແລະ ຂັ້ນກຸ່ມບ້ານພຸ້ນເນາະ. ຢູ່ໃນນີ້ເຮົາຊິມີການປັບປຸງເນາະ ເລື່ອງປັບປຸງ ແລະ ກຳນົດເລື່ອງບົດບາດ ໜ້າທີ່ຄວາມຮັບຜິດຊອບຂອງແຕ່ລະລະດັບຫັ້ນ ຕັ້ງແຕ່ແຂວງ, ເມືອງ, ກຸ່ມບ້ານ ແລ້ວກໍເບິ່ງເລື່ອງການພົວພັນກັນ ກ່ຽວກັບເລື່ອງການແລກປ່ຽນ ການໃຊ້ຂໍ້ມູນຂ່າວສານທີ່ມີທັງໝົດນີ້ຮ່ວມກັນ ຕັ້ງແຕ່ລະດັບຊາດຈົນລົງຮອດລະດັບທ້ອງຖິ່ນ ວ່າເຮົາຈະເຮັດແນວໃດ. ພາກສ່ວນທີ່ກ່ຽວຂ້ອງມັນຈະມີຫຼາຍເນາະ ຢູ່ໃນຂົງເຂດຂອງຂະແໜງກະສິກຳນີ້ກໍມີກົມກອງຂະແໜງການຕ່າງໆ ທີ່ວ່າຢູ່ໃນແຕ່ລະລະດັບຫັ້ນ ນັບຕັ້ງແຕ່ລະດັບຊາດນີ້ກໍມີພາກສ່ວນຂອງພວກຊິແມ່ນກົມປ່າໄມ້, ປູກຝັງ, ລ້ຽງສັດພວກນີ້ກໍແມ່ນມີສ່ວນໝົດຢູ່ໃນລະດັບຊາດ ຢູ່ໃນຂອງຂະແໜງການກະສິກຳນີ້ ແລະ ນອກຂະແໜງການນີ້ກໍມີພາກສ່ວນອື່ນທີ່ເຮັດວຽກກ່ຽວກັບເລື່ອງການພັດທະນາຊົນນະບົດບໍ ຫຼືວ່າການພັດທະນາທາງດ້ານສິ່ງແວດລ້ອມ ພວກທີ່ເຮັດວຽກການຄົ້ນຄວ້າ ວຽກການສຶກສາ ກໍລ້ວນແຕ່ມີສ່ວນຢູ່ໃນການຄຸ້ມຄອງຂໍ້ມູນຂ່າວສານກະສິກຳປ່າໄມ້. ຜູ້ທີ່ເປັນຫຼັກນີ້ ຢູ່ໃນຂະແໜງການກະສິກຳນີ້ ຈະມີພາກສ່ວນ ໃນປັດຈຸບັນນີ້ກໍແມ່ນສະຖາບັນຄົ້ນຄວ້າກະສິກຳປ່າໄມ້ເນາະ ແລະກະກອງສົ່ງເສີມກະສິກຳ ແລະ ປ່າໄມ້ ແລະກະສູນຂໍ້ມູນຂ່າວສານຂອງກະຊວງກະສິກຳ ທີ່ຈະເປັນຜູ້ປະສານຫຼັກເນາະ ໃນການບໍລິການເລື່ອງຂໍ້ມູນຂ່າວສານກະສິກຳປ່າໄມ້. ການຈັດກອງປະຊຸມໃນຄັ້ງນີ້ເພື່ອສ້າງເຄືອຂ່າຍຂອງການຄຸ້ມຄອງຂໍ້ມູນຂ່າວສານຂັ້ນແຂວງ ແລະ ເມືອງ. ພ້ອມກັນນັ້ນ ຍັງສະໜອງຂໍ້ມູນແນະນຳໃນການນຳໃຊ້ປຶ້ມບົດຮຽນໃນການປັບປຸງຊີວິດການເປັນຢູ່ຂອງຊາວຊົນນະບົດເຂດພູດອຍ ແລະ ທົ່ງປັນຍາກະສິກຳ ເພື່ອໃຫ້ໂອກາດພະນັກງານເມືອງ ແລະ ໂຄງການອື່ນໆ ເພື່ອແລກປ່ຽນຂໍ້ມູນຂ່າວສານໃໝ່ໆ ພ້ອມທັງປະເມີນຄວາມຕ້ອງການຂອງພະນັກງານເມືອງດ້ານຂໍ້ມູນຂ່າວສານ ເພື່ອໃຫ້ຜູ້ເຂົ້າຮ່ວມໄດ້ເອົາໄປນຳໃຊ້ໃຫ້ເກີດຜົນປະໂຫຍດຕໍ່ໄປ. ແລະ ສະຖາບັນຄົ້ນຄວ້າກະສິກຳ ແລະ ປ່າໄມ້ ທີ່ຂຶ້ນກັບກະຊວງກະສິກຳ ແລະ ປ່າໄມ້ຂອງພວກເຮົາ ໄດ້ມີໂອກາດມາຈັດກອງປະຊຸມ ເພື່ອພັດທະນາເຄືອຂ່າຍຖານຂໍ້ມູນຂ່າວສານດ້ານກະສິກຳ ແລະ ປ່າໄມ້ ຢູ່ໃນແຂວງອຸດົມໄຊໃນຄັ້ງນີ້ ກະແມ່ນເພື່ອຕອບສະໜອງເປົ້າໝາຍໃຫຍ່ ກະຄືວ່າເຮັດໃຫ້ເກີດມີຖານຂໍ້ມູນ ຫຼືວ່າລະບົບການປະສານຂໍ້ມູນ ແຕ່ສູນກາງລົງສູ່ແຂວງ ສູ່ເມືອງ ຮອດກຸ່ມບ້ານ ແລະກະແຕ່ກຸ່ມບ້ານຂຶ້ນໄປຮອດສູນກາງ ໃຫ້ມີຄວາມສອດຄ່ອງ ແລະ ທັນການ. ເພາະສະນັ້ນ ຈຶ່ງວ່າໄດ້ມີການຮຽກເຊີນເອົາບັນດາແຂວງເມືອງ ສີ່ແຂວງພາກເໜືອ ມີຜົ້ງສາລີ, ບໍ່ແກ້ວ, ຫຼວງນ້ຳທາ, ອຸດົມໄຊ ເຂົ້າຮ່ວມ ເພື່ອເປັນການລິເລີ່ມສ້າງຖານຂໍ້ມູນດ້ານກະສິກຳ ແລະ ປ່າໄມ້ ໃຫ້ມັນເກີດຂຶ້ນຢ່າງເປັນລະບົບ ເພື່ອຮັບໃຊ້ການຈັດຕັ້ງປະຕິບັດສີ່ເປົ້າໝາຍ ແລະ 13 ມາດຕະການ ໃນການພັດທະນາຂະແໜງການກະສິກຳປ່າໄມ້ຂອງກະຊວງກະສິກຳໄດ້ວາງອອກ ແຕ່ນີ້ຮອດ 2010 ນັ້ນ ແລະ ຄາດໝາຍຂອງກອງປະຊຸມໃນຄັ້ງນີ້ກໍຄືເພື່ອເຮັດໃຫ້ທຸກໆຝ່າຍທີ່ມີສ່ວນກ່ຽວຂ້ອງ ຄືພະແນກກະສິກຳ ແລະ ປ່າໄມ້, ຫ້ອງການກະສິກຳປ່າໄມ້ເມືອງ, ລວມທັງສູນສົ່ງເສີມຂອງແຂວງ ໄດ້ເຫັນໄດ້ວ່າບົດບາດໜ້າທີ່ຂອງຕົນໃນວຽກງານການພັດທະນາລະບົບຖານຂໍ້ມູນນີ້ ຖ້າມັນເກີດຂຶ້ນມີອັນໃດແດ່, ຈະຫຼິ້ນບົດບາດຫຍັງແດ່ ແລະ ກໍຈະມີໜ້າທີ່ສັງ ຄວນຈັດຕັ້ງກົນໄກການປະສານສົມທົບແບບໃດໃນແຕ່ລະຂັ້ນ ຈຶ່ງຈະເຮັດໃຫ້ບັນດາເອກະສົມເອກະສານຂໍ້ມູນທາງດ້ານເຕັກນິກ ທີ່ມີການພັດທະນາຢ່າງຫຼາກຫຼາຍນຳແຕ່ລະຂະແໜງການ, ແຕ່ລະໂຄງການ ອ້ອມຂ້າງແຂວງກໍດີ, ອ້ອມຂ້າງພະແນກກະສິກຳ ແລະ ໂດຍສະເພາະຂອງແຂວງ ແລະ ກະຫ້ອງການສົ່ງເສີມກະສິກຳປ່າໄມ້ເມືອງ ຊຶ່ງມີຫຼາກຫຼາຍພໍສົມຄວນ ແຕ່ບໍ່ມີສູນລວມ ເພື່ອເຕົ້າໂຮມເອົາສິ່ງເຫຼົ່ານີ້ໃຫ້ມັນເກີດປະໂຫຍດໃຫ້ແກ່ການຊຸກຍູ້ສົ່ງເສີມຊາວກະສິກອນ ມີຜະລິດຕະພາບສູງ, ສະມັດຕະພາບສູງ ກໍຕໍ່ເມື່ອມີຄວາມຮູ້ຄວາມຫຼັກ. ຄັນຢາກມີຄວາມຮູ້ຄວາມຫຼັກ ກໍຕໍ່ເມື່ອໄດ້ມີການກະຈາຍຂໍ້ມູນຂ່າວສານ ບໍ່ວ່າດ້ານເຕັກນິກ ແລະ ການຕະຫຼາດທີ່ທັນການ ຈຶ່ງຈະເຮັດໃຫ້ການຜະລິດເປັນສິນຄ້າ ມີການຂະຫຍາຍຕົວແບບກ້າວກະໂດດ, ການຜະລິດສະບຽງອາຫານຈຶ່ງຈະມີຄວາມພຽບພ້ອມ ແລະ ພຽງພໍໃນການບໍລິໂພກຂອງຊາວກະສິກອນ. ທັງໝົດກໍຈະເຮັດໃຫ້ແນວທາງການພັດທະນາເສດຖະກິດສັງຄົມ ໂດຍສະເພາະຂອງຂະແໜງການກະສິກຳປ່າໄມ້ ຈຶ່ງຈະບັນລຸໄດ້ຕາມຄາດໝາຍຂອງລັດຖະບານ ກໍຄືກະຊວງວາງອອກ. ຫຼັງຈາກກອງປະຊຸມແລ້ວນີ້ ສຳມະນາກອນທີ່ເຂົ້າມາຮ່ວມໃນການສົນທະນາຄົ້ນຄວ້ານີ້ ກໍຈະເຂົ້າໃຈວ່າ ກອບຄວາມຄິດໃຫຍ່ຂອງກະຊວງ ກໍຄືຂອງກອງສົ່ງເສີມ ຂອງສະຖາບັນ ວ່າເພື່ອຢາກພັດທະນາຕົວນີ້ມີແນວໃດ ແລະ ຫຼັງຈາກນັ້ນເຂົາເຈົ້າກໍຈະຕ້ອງຜ່ານເຂົາເຈົ້າເນາະ ໄປຫາການນຳຂອງພະແນກ ກໍຄືຂອງການສົ່ງເສີມກະສິກຳປ່າໄມ້ເມືອງ ຈັດຕັ້ງເປັນໃຫ້ມີທີມງານສະເພາະຮັບຜິດຊອບດ້ານນີ້ ແລະ ກະເລີ່ມຈັດຕັ້ງຮິບໂຮມເນາະ ຮິບໂຮມບັນດາຂໍ້ມູນຂ່າວສານທີ່ມີ ແລະ ກະມີການດັດສົມດັດແປງປະດິດ ໃຫ້ມັນແທດເໝາະກັບຂີດຄວາມສາມາດໃນການຮັບເອົາຂອງຊົນຊາດຊົນເຜົ່າ ຫຼືວ່າຜູ້ຜະລິດຕົວຈິງຢູ່ໃນທ້ອງຖິ່ນການຜະລິດຫັ້ນ. ອັນນີ້ແມ່ນເຂົາເຈົ້າຈະຕ້ອງໄດ້ກັບເມືອທ້ອງຖິ່ນ ໄດ້ເລີ່ມເຮັດຈາກນ້ອຍໄປຫາໃຫຍ່ຫັ້ນແຫຼະ. ໃນໄລຍະດຳເນີນກອງປະຊຸມ, ຜູ້ເຂົ້າຮ່ວມແມ່ນໄດ້ຮັບຟັງກ່ຽວກັບການຈັດຕັ້ງຄະນະການຄຸ້ມຄອງຂໍ້ມູນຂ່າວສານກະສິກຳ ແລະ ປ່າໄມ້, ແມ່ນມີຈຸດປະສົງໃນການປັບປຸງຂະບວນການກະຈາຍຂໍ້ມູນ ແລະ ການສື່ສານກັບພາກສະໜາມ, ພັດທະນາກົນໄກແລກປ່ຽນຂໍ້ມູນຂ່າວສານລະຫວ່າງອົງການນາຟຣີ ແລະ ອົງການນາເຟສ, ພ້ອມທັງສະໜອງຂໍ້ມູນຂ່າວສານ ແລະ ຄວາມຮັບຮູ້ທາງດ້ານເຕັກນິກ, ສັງຄົມ ແລະ ການຕະຫຼາດ ໃຫ້ແກ່ຂັ້ນແຂວງ ແລະ ເມືອງ. ພ້ອມກັນນັ້ນ, ຕ້ອງໄດ້ພັດທະນາກົນໄກເພື່ອປັບປຸງການສື່ສານລະຫວ່າງພາກສ່ວນຕໍ່ພາກສ່ວນ ແລະ ຄວາມສາມາດໃຫ້ແກ່ພະນັກງານດ້ານການຄຸ້ມຄອງການຈັດຕັ້ງການຜະລິດ ແລະ ແບ່ງປັນຂໍ້ມູນຂ່າວສານ. ກອງປະຊຸມແມ່ນຈະໄດ້ຈັດຂຶ້ນທົ່ວປະເທດ, ໂດຍຈະໄດ້ຈັດແບ່ງເປັນແຕ່ລະພາກສ່ວນໄປ. ພາຍໃນກອງປະຊຸມແມ່ນໄດ້ແບ່ງກຸ່ມສົນທະນາ ໂດຍແບ່ງອອກເປັນທັງໝົດຫົກກຸ່ມຄື ໜຶ່ງ ລະບົບຖານຂໍ້ມູນກະສິກຳ, ສອງ ເວທີສົນທະນາ, ສາມ ຈົດໝາຍຂ່າວຂອງນາຟຣີ ແລະ ນາເຟສ, ສີ່ ລາຍການໂທລະພາບ ແລະ ວິດີໂອ, ຫ້າ ຜົນການສຶກສາຄວາມຕ້ອງການຂໍ້ມູນຂ່າວສານ ແລະ ການສື່ສານຢູ່ເມືອງໂພນໄຊ ແລະ ເມືອງນາໝໍ້, ຫົກ ການເຄື່ອນໄຫວວິທະຍຸ ແລະ ໂທລະພາບຂອງແຂວງອຸດົມໄຊ. ຈຸດປະສົງໃນການກຳນົດກິດຈະກຳໃນຄັ້ງນີ້ ເພື່ອຮັບຮູ້ໃນການຈັດຕັ້ງປະຕິບັດແຕ່ລະຂັ້ນຕອນກິດຈະກຳ ໂດຍສຸມໃສ່ການຜະລິດຂໍ້ມູນຂ່າວສານ, ການນຳໃຊ້ສື່ ແລະ ວິທະຍຸ, ການພັດທະນາລະບົບຂໍ້ມູນຂ່າວສານການຕະຫຼາດ, ການແລກປ່ຽນຄວາມຮູ້ທາງສາຍກວາງ ແລະ ອື່ນໆ. ພາຍໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ທ່ຽວຊົມຜົນງານຂອງແຕ່ລະກຸ່ມ, ໃຫ້ຄວາມສົນໃຈກ່ຽວກັບຜົນງານຕ່າງໆ ທີ່ນຳມາສະເໜີໃນຄັ້ງນີ້ ກໍເພື່ອເປັນການແລກປ່ຽນບົດຮຽນ ແລະ ປະສົບການລະຫວ່າງແຂວງ ແລະ ເມືອງຕ່າງໆ. ກ່ຽວກັບເລື່ອງການພັດທະນາເຄືອຂ່າຍຂໍ້ມູນຂ່າວສານຢູ່ໃນລະດັບຂັ້ນແຂວງ, ຂັ້ນເມືອງ ຈົນເຖິງຂັ້ນບ້ານ, ກໍແມ່ນວ່າມີຈຸດປະສົງທີ່ຢາກຈະນຳເອົາບັນດາຂໍ້ມູນຂ່າວສານຢູ່ໃນທຸກໆລະດັບເຂົ້າມາມີການແລກປ່ຽນຊຶ່ງກັນແລະກັນ ເພື່ອຢາກໃຫ້ຂໍ້ມູນເຫຼົ່ານັ້ນລົງໄປສູ່ຊາວກະສິກອນ ເພື່ອໃຫ້ຊາວກະສິກອນໄດ້ນຳເອົາໄປນຳໃຊ້ ຫຼື ໝູນໃຊ້ເຂົ້າຢູ່ໃນວຽກງານການຜະລິດຂອງເຂົາເຈົ້າເນາະ. ແລ້ວກອງປະຊຸມເທື່ອນີ້ນີ້ເປັນກອງປະຊຸມຄັ້ງທຳອິດທີ່ພວກເຮົາໄດ້ຈັດຂຶ້ນຢູ່ແຂວງອຸດົມໄຊ ແລະ ຄິດວ່າພວກເຮົາຍັງຈະໄດ້ນຳໄປຈັດຕັ້ງ ຫຼືວ່າຈັດກອງປະຊຸມອີກຢູ່ອີກສີ່ຄັ້ງເນາະ ຢູ່ໃນສີ່ແຂວງທີ່ພວກເຮົາຍັງຈະເລືອກກັນຢູ່. ຊຶ່ງຂັ້ນຕອນໃນການຈັດຂອງພວກເຮົານີ້ ກໍສ່ວນໃຫຍ່ແລ້ວແມ່ນເປັນການແລກປ່ຽນຂໍ້ມູນຂ່າວສານເປັນສ່ວນໃຫຍ່. ຊຶ່ງໃນນັ້ນພວກເຮົາກໍໄດ້ມີການນຳສະເໜີເຖິງກິດຈະກຳຂອງບັນດາສອງສະຖາບັນ ຄືສະຖາບັນຄົ້ນຄວ້າກະສິກຳ ແລະ ປ່າໄມ້ ແລະ ກອງສົ່ງເສີມຫັ້ນ ທີ່ໄດ້ເຮັດຮ່ວມກັນຜ່ານມາວ່າມີກິດຈະກຳໃດແດ່ ແລ້ວນຳເອົາໄປແລກປ່ຽນກັບບັນດາແຂວງ ແລະ ເມືອງທີ່ເຂົາເຈົ້າໄດ້ມີສ່ວນຮ່ວມກ່ຽວກັບເລື່ອງຂໍ້ມູນຂ່າວສານນີ້. ຈາກນັ້ນກໍແມ່ນໄດ້ມີການທີ່ວ່າເປີດໂອກາດໃຫ້ເຂົາເຈົ້າໄດ້ມີການແລກປ່ຽນຂໍ້ມູນຂ່າວສານຊຶ່ງກັນແລະກັນ ລະຫວ່າງ ທັງລະຫວ່າງເມືອງ ແລະ ແຂວງເນາະ ລວມທັງໂຕທີ່ວ່າລະດັບຂອງສູນກາງພວກເຮົາເນາະ. ຄິດວ່າກອງປະຊຸມຊຸດນີ້ມັນກໍເປັນກອງປະຊຸມອັນຄັ້ງທຳອິດເນາະ ຄິດວ່າມັນກໍຈະເປັນບາດກ້າວໜຶ່ງຂອງການທີ່ຈະເອົາຂໍ້ມູນຂ່າວສານກ່ຽວກັບເລື່ອງກະສິກຳ ແລະ ປ່າໄມ້ນີ້ເຂົ້າມາ ຫຼືວ່າລົງໄປສູ່ທ້ອງຖິ່ນເນາະ ໂດຍອີງຕາມນະໂຍບາຍ ຫຼືວ່າແຜນການຂອງທາງກະຊວງກະສິກຳ ແລະ ປ່າໄມ້ຂອງພວກເຮົານີ້ ທີ່ຈະສ້າງຕັ້ງສູນບໍລິການເຕັກນິກຂໍ້ມູນຂ່າວສານກະສິກຳ ແລະ ປ່າໄມ້ຂອງພວກເຮົານີ້. ບົດບາດ ແລະ ໜ້າທີ່ຂອງທີມງານການຄຸ້ມຄອງຂໍ້ມູນຂ່າວສານຂັ້ນແຂວງ ແລະ ເມືອງ ມີຈຸດປະສົງໃນການສ້າງລະບົບຖານຂໍ້ມູນໃນວຽກງານກະສິກຳ ແລະ ປ່າໄມ້ ໃຫ້ມີການເຊື່ອມໂຍງແຕ່ສູນກາງຮອດແຂວງ, ເມືອງ ແລະ ກຸ່ມບ້ານ, ແນໃສ່ຮັບປະກັນໃຫ້ແກ່ການວາງແຜນ, ການເຜີຍແຜ່ ແລະ ການລາຍງານສາຍຕັ້ງສາຍກວາງຢ່າງສອດຄ່ອງ ແລະ ທັນການ. ບົດບາດ ແລະ ໜ້າທີ່ຂອງທີມງານການຄຸ້ມຄອງຂໍ້ມູນຂ່າວສານຂັ້ນແຂວງ, ເມືອງ ປະກອບມີສາມບົດບາດຄື ໜຶ່ງ ບົດບາດໃນການຄຸ້ມຄອງ ແມ່ນມີໜ້າທີ່ເກັບກຳຂໍ້ມູນຈາກຂະແໜງການ, ໂຄງການອ້ອມຂ້າງພະແນກ ແລະ ພາກສ່ວນພາຍນອກ, ພ້ອມທັງຈັດກຸ່ມທ້ອນໂຮມ ແລະ ເກັບຮັກສາຢ່າງເປັນລະບົບ, ສ້າງແຜນການເຄື່ອນໄຫວຕົວຈິງ. ສອງ ບົດບາດໃນການຜະລິດ ແລະ ແຈກຢາຍ ແມ່ນມີໜ້າທີ່ຜະລິດໃໝ່, ປ່ຽນຮູບແບບສິ່ງທີ່ມີໃຫ້ແທດເໝາະກັບຜູ້ທີ່ຈະນຳໃຊ້ໃນຂັ້ນເມືອງ, ກຸ່ມບ້ານ ຕາມແຕ່ລະເຂດການຜະລິດ, ພ້ອມທັງກຳນົດກົນໄກການຜະລິດ ແລະ ແຈກຢາຍຜ່ານຫຼາຍຮູບແບບ. ສາມ, ບົດບາດໃນການເອື້ອອຳນວຍໃນການຮຽນຮູ້ ແມ່ນຕ້ອງໄດ້ຈັດຕັ້ງເວທີສົນທະນາ ແລກປ່ຽນຂໍ້ມູນຂ່າວສານຕ່າງໆ ເປັນປະຈຳງວດ ປະຈຳປີ ແລະ ຕ້ອງໄດ້ກຳນົດກົນໄກຮູບແບບ ເພື່ອຮັບປະກັນໃຫ້ຄຳແນະນຳດ້ານວິຊາການແກ່ເມືອງ, ກຸ່ມ, ບ້ານ ເວລາມີບັນຫາຕ່າງໆ. ພາຍຫຼັງທີ່ດຳເນີນກອງປະຊຸມມາເປັນເວລາ 2 ວັນນັ້ນ, ບັນຫາສຳຄັນທີ່ຍາດມາໄດ້ ແມ່ນຜູ້ເຂົ້າຮ່ວມທັງໝົດມີຄວາມສົນໃຈຕໍ່ເນື້ອໃນກອງປະຊຸມ, ເຊິ່ງມັນສະແດງອອກໃນການປະກອບຄຳຄິດຄຳເຫັນຂອງຜູ້ເຂົ້າຮ່ວມກອງປະຊຸມ ເພື່ອເຮັດໃຫ້ກອງປະຊຸມມີຄວາມໝາຍຍິ່ງຂຶ້ນ ແລະ ກອງປະຊຸມໃນຄັ້ງນີ້ ມັນຈະເປັນບາດກ້າວທີ່ສຳຄັນໃນການຈັດກອງປະຊຸມຄັ້ງຕໍ່ໆໄປ. ກອງປະຊຸມປຶກສາຫາລືກ່ຽວກັບການພັດທະນາສື່ສານຂໍ້ມູນສຳລັບການກະສິກຳ. ຜ່ານການເຂົ້າກອງປະຊຸມໃນ 2 ວັນນີ້ ຂ້າພະເຈົ້າຮູ້ສຶກວ່າເນາະ ໄດ້ຮັບເອົາບົດຮຽນຫຼາຍສິ່ງຫຼາຍຢ່າງທີ່ທາງສະຖາບັນຄົ້ນຄວ້າກະສິກຳແຫ່ງຊາດ ແລະ ສູນຄົ້ນຄວ້າກອງສົ່ງເສີມກະສິກຳແຫ່ງຊາດ ທີ່ໄດ້ນຳມາເຜີຍແຜ່ ເພື່ອໃຫ້ບັນດາແຂວງພາກເໜືອ ໂດຍສະເພາະສີ່ແຂວງພາກເໜືອ ແຂວງອຸດົມໄຊ, ຜົ້ງສາລີ, ຫຼວງນ້ຳທາ ແລະ ບໍ່ແກ້ວ ໄດ້ຮຽນຮູ້ ແລະ ແລກປ່ຽນບົດຮຽນເຊິ່ງກັນແລະກັນ ກ່ຽວກັບການສື່ສານຂໍ້ມູນ ທັງຮູບພາບ, ທັງການອ່ານ ແລະ ທັງການຟັງ. ຂ້າພະເຈົ້າ ນານາມ ຕາງໜ້າ ຜູ້ແທນຈາກແຂວງຫຼວງນ້ຳທາ ຂໍສະແດງຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ວ່າໄດ້ມີໂອກາດໄດ້ເຂົ້າຮ່ວມຝຶກອົບຮົມໃນຄັ້ງນີ້ ແລ້ວກະຂ້າພະເຈົ້າຈະຂໍນຳເອົາບົດຮຽນເນື້ອໃນຈິດໃຈຕ່າງໆ ໄປສົມທົບກັບອຳນາດການປົກຄອງທ້ອງຖິ່ນຂອງພວກຂ້າພະເຈົ້າ ເພື່ອຈະສືບຕໍ່ຜັນຂະຫຍາຍໃຫ້ມັນເກີດດອກອອກຜົນ ແລະ ສອດຄ່ອງກັບຄວາມອາດສາມາດຂອງທ້ອງຖິ່ນຂອງພວກຂ້າພະເຈົ້າ. ເວົ້າເລື່ອງການຄຸ້ມຄອງຂໍ້ມູນຂ່າວສານຢູ່ໃນແຂວງພວກຂ້າພະເຈົ້າ ຄືແຂວງບໍ່ແກ້ວເນາະ ເວົ້າເລື່ອງການຄຸ້ມຄອງນີ້ ມັນຊິມີລະບົບຄື ມີລະບົບການປະສານງານ, ມີເປັນຜູ້ຄຸ້ມຄອງ ໂດຍສະເພາະເປັນຕົ້ນລະແມ່ນພະແນກກະສິກຳເນາະ ເປັນຜູ້ຄຸ້ມຄອງຂໍ້ມູນຂ່າວສານ. ນອກຈາກນັ້ນຈະມີບັນດາເມືອງເນາະ ທີ່ຈັດສົ່ງຂໍ້ມູນຂ່າວສານໃຫ້ແກ່ທາງແຂວງ, ແຂວງສົ່ງຕໍ່ໃຫ້ທາງສູນຄົ້ນຄວ້າເນາະ ຂໍ້ມູນຂ່າວສານຫັ້ນເນາະ. ເວົ້າເລື່ອງການເກັບກຳຂໍ້ມູນຂ່າວສານຫັ້ນ ຈະແມ່ນທາງເມືອງເປັນຜູ້ສົ່ງ, ເມືອງເປັນຜູ້ເກັບກຳຂໍ້ມູນຢູ່ໃນຂັ້ນພື້ນຖານເນາະ ຂັ້ນທ້ອງຖິ່ນເນາະ ເພື່ອສົ່ງໃຫ້ຂັ້ນເມືອງ, ເມືອງເປັນຜູ້ສະຫຼຸບສັງລວມເອົາບັນດາຂໍ້ມູນ, ລຽບລຽງຂໍ້ມູນທີ່ໄດ້ມາຈາກຂັ້ນພື້ນຖານຫັ້ນເນາະ. ແລ້ວຫຼັງຈາກນັ້ນຈະແມ່ນມີການສົ່ງຂໍ້ມູນ ການລາຍງານໃຫ້ຕາມສາຍຕັ້ງເນາະ ໂດຍສະເພາະພະແນກກະສິກຳນັ້ນ ເປັນຜູ້ສະຫຼຸບສັງລວມສົ່ງໃຫ້ທາງກະຊວງເນາະ ຄືທາງສູນຄົ້ນຄວ້າກະສິກຳພວກເຮົານີ້ເນາະ. ເຈົ້າ ແລ້ວຜ່ານມາມີຂໍ້ສະດວກ ແລະ ຂໍ້ຫຍຸ້ງຍາກຄືແນວໃດ? ສຳລັບຜ່ານມາ ເວົ້າເລື່ອງການລົງເກັບກຳຂໍ້ມູນນີ້ ຂໍ້ສະດວກນີ້ ເວົ້າເລື່ອງເອົາຂໍ້ມູນເນາະ ການຈັດສົ່ງຂໍ້ມູນກໍມີຄວາມວ່ອງໄວ ເປັນຕົ້ນລະແມ່ນຢູ່ໃນບັນດາເມືອງຕ່າງໆເນາະ ມັນຊິມີຫ້ອງການໄປສະນີບໍ ມີໂທລະສັບເນາະ ຈະຝາກໄປທາງໄປສະນີຈັ່ງຊັ້ນລະເນາະ. ແລ້ວເວົ້າເລື່ອງຈຸດອ່ອນ ເວົ້າເລື່ອງການລົງເອົາຂໍ້ມູນຢູ່ໃນຂັ້ນພື້ນຖານຫັ້ນເນາະ ບາງບ້ານ ບາງກຸ່ມການຜະລິດຫັ້ນ ກຸ່ມບ້ານພັດທະນາຫັ້ນກໍຍັງ ຂໍ້ມູນກໍບໍ່ຢາກຊັດເຈນເນາະ ເນື່ອງຈາກວ່າການລາຍງານຂອງຊາວບ້ານເນາະ ກໍຍັງບໍ່ທັນຄັກບໍ່ທັນແນ່ເນາະ ຍັງມີລັກສະນະຈົ່ງຈຽມ ບໍ່ຢາກເອົາຂໍ້ມູນໃຫ້ຊັດເຈນຫັ້ນ. ກະກອງປະຊຸມຄັ້ງນີ້ເນາະ ພວກເຮົາ ສຳລັບຂ້າພະເຈົ້າເອງນີ້ ມັນມີຄວາມຮັບຮູ້ຢູ່ໃນກອງປະຊຸມນີ້ ອັນໜຶ່ງລະແມ່ນເລື່ອງແຫຼ່ງຂໍ້ມູນເນາະ ທີ່ວ່າຢູ່ໃນລະບົບຕ່າງໆຫັ້ນເນາະ ເພາະທີ່ເຂົາເຈົ້າໄດ້ສະເໜີຢູ່ໃນນີ້ນີ້ ເພາະວ່າຈາກເມື່ອກ່ອນຫັ້ນ ເຮົາຈະຊອກຫາຂໍ້ມູນບໍ່ເພີ່ມເຕີມນັ້ນນີ້ກໍຫຍຸ້ງຍາກ ຕ້ອງສະເໜີໄປທາງສູນກາງ ຫຼືວ່າໄປນັ້ນໄປນີ້ຈັ່ງຄ່ອຍພົບ. ແຕ່ວ່າໃນປັດຈຸບັນນີ້ເພິ່ນກໍໄດ້ເອົາລົງໄວ້ຢູ່ໃນຄອມພິວເຕີເນາະ ຢູ່ໃນລະບົບອິນເຕີເນັດຫັ້ນ ມັນກໍຈະມີທັງຂອງກອງສົ່ງເສີມ ທັງນາຟີເນາະ ທັງສູນຄົ້ນຄວ້ານີ້ ແລ້ວກໍໂດຍສະເພາະແມ່ນອັນຄືກອງສົ່ງເສີມຫັ້ນ ພວກເຮົາສາມາດເຂົ້າໄປແລ້ວກໍພົບໄດ້ເລີຍນັ້ນ ເຮົາບໍ່ຈຳເປັນທີ່ວ່າຈະຖືເອກະສານ ຖືປຶ້ມ ຖືເປັນຮີບເປັນກັບຫັ້ນແຫຼະເນາະ ເຂົ້າໄປ ແຕ່ວ່າອັນນີ້ເຮົາເປີດເຂົ້າໄປເບິ່ງ ມັນກໍຈະມີເອກະສານກ່ຽວກັບລະບົບການສົ່ງເສີມ ແຜນຜັບ ຄູ່ມື ຫຼັກສູດ ອີ່ຫຍັງຕ່າງໆແຫຼະເນາະ ທີ່ວ່າຮວບຮວມໄວ້ຢູ່ຫັ້ນ ເຮົາກໍໄດ້ຮັບຮູ້ໂຕນັ້ນເນາະ. ທີ່ຢູ່ຂອງຂໍ້ມູນຫັ້ນນະເນາະ. ໂດຍສະເພາະແມ່ນສູນເຮົາຈະສະໜອງເລື່ອງການພິມຂໍ້ມູນເນາະ ເລື່ອງເຄື່ອງພິມ ເລື່ອງພິມເອກະສານຕ່າງໆອອກມາຢູ່ໃນນັ້ນ. ຖ້າວ່າມີຂະແໜງໃດ ມີພາກສ່ວນໃດທີ່ວ່າສົນໃຈເອກະສານຢູ່ໃນນັ້ນ ກໍພວກເຮົາກໍຈະຊ່ວຍສະໜອງໃຫ້ເຂົາເຈົ້າພິມອອກມາໃຫ້ເຂົາເຈົ້າເນາະ ເພື່ອໃຫ້ເຂົາເຈົ້າເອົາໄປນຳໃຊ້ໃຫ້ເໝາະສົມກັບກຸ່ມບ້ານພັດທະນາບໍ ຂະແໜງການວິຊາສະເພາະຂອງເຂົາເຈົ້າຫັ້ນເນາະ ອອກມານຳໃຊ້ຫັ້ນຢູ່ໃນຫັ້ນ.